ເລີບ ເອົາ ນີ້ໆ ລຸງແກະໃຫ້ ລຸງແກະໃຫ້ ຢ່າໃຫ້ຫຼາຍເດີ້ ໃຫ້ຊ່ອງລຸງປິວໄດ໋ ວ່າ ແຊບບໍ່? ແອບບໍ່? ຍິ້ມເລີຍເດ້ ນີ້ໃຫ້ ໂອ້ຍ ເອົາເບິ່ງຂະໜົມນີ້ ເອົາ ກິນແບບມີຄວາມສຸກເດີ້ ກິນແລ້ວຢ່າໃຫ້ແບບໂສກເສົ້າເດ້ ບໍ່ເອົາເດ້ ກິນແລ້ວໃຫ້ມີຄວາມສຸກ ກິນແລ້ວຍິ້ມນຳ ຍິ້ມນຳ. ມານີ້ ຄືສຽງຮ້ອງໄຫ້ ບໍ່ແມ່ນພະລັກບໍ່ ພີ່ນ້ອງເອີຍ? ໂອ້ ພຸ້ນເລີຍ ຢູ່ບັນໄດ. ໂອ້ ມື້ນີ້ມີລົດມາຂີ່ມື້ນີ້ເນາະ. ປາ ໄປຊື້ລົດມາແຕ່ຮ້ານໃສເດ້ມື້ນີ້ເນາະ. ໂອ້ ຖືກເລກບໍ່ຈັກຫຼອກອັນນີ້ເນາະ ໄດ້ລົດແລ້ວບາດນີ້ ພະລັກນີ້. ເອົາ ສົງໄສຊົງຊິຫາກະຕື່ນນອນເບິ່ງນີ້ພີ່ນ້ອງເອີຍ ສີຊຶມໆເສົ້າໆ. ໂອ້ ເນາະ ເອົາ ຜູ້ ຍັງບໍ່ທັນຕື່ນພີ່ນ້ອງເອີຍ ຫານໄຫ້ແຫຼະ ຢ້ານແມ່ນແລ້ວເນາະ. ເອົາ ມື້ນີ້ນີ້ແຫຼະພີ່ນ້ອງເນາະ ເຮົາໄດ້ນົມມື້ນີ້ເນາະ ໄດ້ນົມຂະໜົມຈາກທາງແມ່ປ້າໃຈດີຢູ່ທາງຝັ່ງໄທເດີເນາະ ໄດ້ຝາກເງິນມາໃຫ້ທາງພໍ່ນ້ອງເປວນີ້ຊື້ນົມມາຝາກທາງພະລັກເນາະພີ່ນ້ອງເນາະ. ເຫັນມື້ວານນີ້ ໂອ້ຍ ຫິວແທ້ຫິວວ່າ ວ່າຊັ້ນ. ກະຫິວແລ້ວພີ່ນ້ອງເອີຍເນາະ ທາງພະລັກລາວມື້ວານນີ້ຢາກແຮງ. ມື້ນີ້ທາງແມ່ປ້າເພິ່ນໄດ້ຝາກເງິນມາແລ້ວ ບໍ່ຊຽງກໍໄດ້ຊື້ນົມເປັນນົມກ່ອງພີ່ນ້ອງເອີຍ. ມັນຈັ່ງອັນນີ້ໄວ້ເນາະ. ຢາກຍາມໃດກໍຈັບດອດໃສ່ແລ້ວກໍແມ່ນດູດໂລດ. ແຕ່ວ່າເບິ່ງມື້ນີ້ນີ້ຊິເປັນແນວໃດແລ້ວມື້ນີ້ພີ່ນ້ອງເນາະ ຕິດຕາມເບິ່ງນຳກັນ ຊົງຊິຈ່ອຍແຮງບໍ່ຈັກນີ້ເນາະ ຄືເປັນຮ້ອງໆໄຫ້ໆສຽງກະ ໂອ້ຍເນາະ. ເອົາ ພີ່ນ້ອງເອີຍເນາະ ແດດຮ້ອນເອົ້າຄືເກົ່າຄືເດີມເນາະ ມາຢູ່ເຂດຂອງທາງພະລັກນ້ອຍເນາະ ຢູ່ໃນຊ່ວງກຳລັງ ຮື້ກຳລັງຊົນເນາະ ໃນຕອນນີ້ກະທາງພໍ່ແມ່ກໍຕ້ອງລະມັດລະວັງພີ່ນ້ອງເອີຍເນາະ ໄປມາຫາສູ່ ສ່ວນຫຼາຍນີ້ຂະໂມຍອອກຈາກເຮືອນເດ້ນີ້ພີ່ນ້ອງເອີຍເນາະ ລອຍອອກຕະຫຼອດ. ເອົາ ທາງເຈືອງມື້ນີ້ກໍຢ້ານໄປເຮັດວຽກເຮັດງານແລ້ວມື້ນີ້ພີ່ນ້ອງເນາະ ແຕ່ວ່າລົດຈັກນີ້ຄືເຫັນຍັງຢູ່ສອງຄັນຄືເກົ່າ ເປັນຈັ່ງໃດອັນນີ້ເນາະ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ກະວັນທີເທົ່າໃດລະພີ່ນ້ອງເອີຍ 26 27 ແລ້ວບໍ່ຈັກມື້ນີ້ກະເນາະ. ໃກ້ຊິສິ້ນເດືອນສິ້ນປີແລ້ວ ແປັບດຽວພີ່ນ້ອງເອີຍ ວັນເວລານີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະກ່ອນອື່ນເນາະ ກະຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ປ້າຈາກຝັ່ງໄທເດີເນາະ ໄດ້ຝາກເງິນມາໃຫ້ທາງພໍ່ນ້ອງເປວນີ້ຊື້ນົມມາຝາກທາງຫຼານນ້ອຍພະລັກເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກະເດັກນ້ອຍພີ່ນ້ອງເອີຍ ເວົ້າດ້ວຍຄວາມຫິວນີ້ກະ ໂອ້ຍເນາະ ເຫັນແລ້ວກະເປັນຕາສົງສານເນາະພີ່ນ້ອງເນາະ. ເອົາ ມື້ນີ້ມີອີກກຳລັງໃຈໜຶ່ງນີ້ແຫຼະພີ່ນ້ອງເນາະ. ດຽວໄປເບິ່ງນຳກັນ ທາງພະລັກເປັນຈັ່ງໃດ ພຸ້ນລະ ຢູ່ໃນພຸ້ນເນາະ. ມື້ນີ້ບໍ່ຍ່າງມາຕ້ອນຮັບມາມື້ນີ້ເນາະ. ໂອ້ຍ ຈັດໜັກຈັດເຕັມ ບັດບໍ່ມາມື້ນີ້ພີ່ນ້ອງເອີຍ ສົງໄສລາວຮ້ອນແດດບໍ່ຈັກດອກນີ້ເນາະ. ຮ້ອນແຮງແລ້ວໃດ໋ມື້ນີ້ພີ່ນ້ອງເອີຍ ພຸ້ນ. ຈະ ແອມ ເອົາບໍ່ນີ້ ແອມບໍ່? ເອີ ເປັນຈັ່ງໃດ? ຊຶ້ງແທ້ ຮະ? ບໍ່ແມ່ນກິນກ້ວຍອີ່ມແລ້ວບໍ່? ບໍ່ ຫາກຕື່ນນອນ ຫາກະຕື່ນນອນ. ໂດຍ. ປ້າ 10 ໂມງແລ້ວໃດ໋ນີ້ ມັນກໍຕື່ນສວຍແທ້ ຮະ? ຢາກກິນນົມ. ບໍ່ ເອົາ ທາງນ້ອງຮາງເນາະ ໂດຍໆ ເອົາ ໃສ່ອັນ ສະບາຍດີກ່ອນ ສະບາຍດີກ່ອນ ສະບາຍດີລຸງ ສະບາຍດີລຸງ ໃສ່ນະ ຫັນມາພີ້ລະວະ ສະບາຍດີ ສະບາຍດີ ມື້ນີ້ບໍ່ຈ່ອຍ ມື້ນີ້ເນາະ ເອົາ ອັນນີ້ໄມກ່ອນ ເອົາ ໂອ້ຍ ເປັນແນວໃດອັນນີ້ເນາະ ຄືແອວແທ້ມື້ນີ້ ຮະ ຢາກນົມ ເອົານີ້ ເອົາ ນີ້ໆໆ ເອົາ ຮັບເອົານຳນີ້ ເອົາ ເອົາແມ່ປ້ານີ້ ເອົາ ເລັວ ເອົາ ມາ ຄືແລ້ວບັດນີ້ ໂອ້ ລະບາດນີ້ ເບິ່ງແດ່ ເບິ່ງແດ່ ນ້ອງໄຫ້ນະຮະ ຫັ້ນ ຫັ້ນ ບາດນີ້ນ້ອງກໍໄຫ້ ທາງນີ້ກໍໄຫ້ ບາດນີ້ພຸ້ນ ຈັກຊິເອົາທາງໃດທາງຢາ ບາດນີ້ເນາະ ໄດ້ ໂອ້ຍ ພີ່ນ້ອງເອີຍ ເອົາ ນີ້ແຫຼະນ້ອງຮັງເດີ ເອົາ ໄດ້ ຂະໜົມກັບນົມເດີ ຂອງທາງແມ່ປ້າຈາກຝັ່ງໄທ ໂດຍ ເນາະ. ທາງເທິງກໍໄຫ້ເດ້ ເອົາໄປເອົາພຸ້ນກໍໄດ້ເຈົ້ານະ ພາລັກໂດມາ ນີ້ມາ ມາກິນນົມລຸງນີ້ມາ ເອົາເດີ. ເດັກນ້ອຍກໍຕື່ນນອນພີ່ນ້ອງເອີຍ ຫຶ ຈັບເອົາ ເອົາກິນ ລາວຢາກກິນນົມ ນົມລາວກໍໝົດ ໝົດມື້ນີ້ແຫຼະ ຊິເອົານົມປ່ຽວ ຫຼືຊິເອົານົມຫຍັງ? ຮະ? ມາ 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 ເລີບ ເອົາ ນີ້ໆໆ ລຸງແກະໃຫ້ ລຸງແກະເອົາ ຢ່າໃຫ້ຫຼາຍເດີ ໃຫ້ຊ່ອງລຸງປິວໄດ໋ ວ່າບໍ່ໄດ້ໄດ໋ເນາະ ກິນນົມປ່ຽວແລ້ວຈັ່ງຖ່າຍງ່າຍ ແລ້ວກໍຈະມັນມີນົມຕົວນັ້ນ ແລ້ວກໍຈັ່ງໃຫ້ລາວກິນນຳ ອ່ະ ແອມ ແອມກ່ອນ ໃສ ຈູລູຢູ່ບາດນີ້ ຮອດບໍ່ຫຼຸດ ທາງນັ້ນກໍແອວລະບາດນີ້ ທາງນັ້ນກໍເນາະ ເອົາ ນີ້ຈັບເອົາໃນມືເຈົ້ານີ້ ເອົາ ນີ້ຈັບເອົາ ຄືລຸງບອກນີ້ ເກັ່ງແລ້ວເວາະເນາະ ນີ້ຄົນອື່ນຈັບໃຫ້ແລ້ວກໍເມື່ອຍແລ້ວ ແຂນໃຫຍ່ເລີຍ ເອົາ ພີ່ນ້ອງເອີຍ ນີ້ແຫຼະ ແລ້ວກໍຕື່ນນອນ ໂອ້ ສຽງດູດເພິ່ນ ເອົາ ດູດໂລດ ເອົາ ຂ້ອຍບໍ່ເບິ່ງເຈົ້າດອກ ເອົາ ເອົາ ກິນ ກິນ ກິນໂລດ ຂ້ອຍບໍ່ເບິ່ງເຈົ້າດອກ ຂ້ອຍບໍ່ຍາດເຈົ້າດອກ ດູດແມ່. ດູດແລ້ວເຮີ້ຍ ເອົາ ຜົມລາວນີ້ ຄັນວ່າ ຄັນອາເຈືອງມາຊ່ວງແລງໆ ຄັນວ່າມາແຕ່ເວັນ ດຽວຄັນວ່ານັ້ນ ອ້າຍຊິພາໄປຕັດກໍໄດ້. ໂດຍ. ອັນ ຄືວ່າອັນ ອາເຈືອງໄປປູກເຂົ້າແລ້ວ ບໍ່ໄດ້ເອົາລົດຈັກໄປຊັ້ນບໍ່? ບໍ່ມີນ້ຳມັນ. ບໍ່ມີນ້ຳມັນ. ໂດຍ. ຍ່າງໄປບາດນີ້ ຍ່າງໄປ. ຮຽບຮ້ອຍຊະເນາະ ເພື່ອໄປເພື່ອມາ. ໂອ້ຍ ເສຍຫຼາຍພີ່ນ້ອງເອີຍ ມື້ຄືນນີ້ເລກຫວຍລາວ ຂໍ ຂໍໂທດນຳພີ່ນ້ອງເອີຍເນາະ ໃຜທີ່ບໍ່ອັນນີ້ ອອກຕະຫຼອດພີ່ນ້ອງເອີຍ ເລກທະບຽນລົດລາວນີ້ນະ 89 ນີ້ ອອກອີກແລ້ວ ເລກລາວມື້ຄືນນີ້ກະ ໂອ້ ສັດ ເຂົ້າມາສອງເທື່ອມື້ວານນີ້ ຄັນເອົານຳເລກລາວນີ້ກະໂທ້ຄັກແລ້ວນີ້ ໄດ້ກິນນົມຢູ່ດອກເຈົ້າ. ພໍຫິວແຮງດີພີ່ນ້ອງ ຫິວນົມຕື່ນນອນ. ນອນຕື່ນສວຍເນາະ 10 ໂມງແລ້ວຜ່ານ ບໍ່ລະ ຕື່ນແລ້ວນອນອີກ. ເອົາ ຄ່ອຍກິນ ຄ່ອຍກິນ ຍັງຫຼາຍຢູ່ດອກ ບາດນີ້ຍັງອີກ ໂອ້ ເບິ່ງແນ່ນີ້ ນີ້ ອຶບ ເອົາ ພີ່ນ້ອງ ເອົາ ນີ້ແມ່ນເບິດແລ້ວ ນົມຈະເບິດແລ້ວນີ້ເດີ. ເອົາ ຊິກິນບາດນີ້ ກິນແລ້ວຢ່ານອນຕື່ນສວຍເດ້ເຮີ້ຍ ບໍ່ໄດ້ເດ້ແບບນີ້. ໝູ່ຄູ່ເຂົາໄປເຮັດວຽກເຮັດງານ ແບບມັນນອນຕື່ນສວຍຊິບໍ່ໄດ້ກິນແລ້ວ ແບບນີ້ທ້ອງແຫ້ງເດີເຮີ້ຍ. ໂອ້ ອ່ະ ນັ່ງກ່ອນ ອ່ະ ຕຸ່ມ ນີ້ ອ່ະ ເອົາກິນນີ້. ອ້າຍເນາະ ເອົາ ນີ້ ສະບາຍດີ ອ້າຍ ສະບາຍດີ. ເອີ ສະບາຍດີກ່ອນນີ້ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ. ຫຶ? ເອົາ ໝາກກ້ວຍແຫ້ວເຈົ້ານີ້ ນີ້ຂະໜົມນີ້. ເອົາ ຊື້ນົມກັບຂະໜົມພີ່ນ້ອງເອີຍ ນີ້ແຫຼະເນາະ. ເອົາ ເຮົາມາທຸກເທື່ອນີ້ກະຫຼັກໆເລີຍກະແມ່ນນົມນີ້ແຫຼະເດັກນ້ອຍ ນົມຂະໜົມເນາະ ພໍໄດ້ກິນ. ມາມື້ວານນີ້ກະຊື້ເອົາເປັນໄຂ່ ຕົ້ມແລ້ວບໍ່ໄຂ່ມື້ນີ້ນ້ອງ? ຕົ້ມ. ຕົ້ມໃຫ້ລາວແລ້ວບໍ່? ໂດຍ ລາວກິນເຂົ້າແລ້ວນອນ. ໂອ້ ສະແດງວ່ານອນສອງເທື່ອແລ້ວນີ້ ເຊົ້າມານີ້ບໍ່? ສອງເທື່ອນີ້ແຫຼະນອນ. ແຊບບໍ່? ແອບບໍ່? ຍິ້ມເລີຍເດ້ນີ້ ມີໄຫ້. ໂອ້ຍ ເອົາເບິ່ງຂະໜົມນີ້ ເອົາ. ໝົດບໍ່ຫາມຶງອະ? ອໍ ເຫຼືອໜ້ອຍດຽວເນາະ ອຶກແທ້ນີ້. ແຕ່ວ່າຊື້ມາສ່ຳນີ້ກ່ອນພີ່ນ້ອງເອີຍເນາະ ຫັ້ນແຫຼະ. ນີ້ກໍໂອເຄແຫຼະ ເພາະວ່າເຮືອນລາວມັນບໍ່ມີຕູ້ເຢັນ. ເອົາຕູ້ເຢັນໃສ່ກໍມັນຊິນີ້ຢູ່. ເອົາ ເອົາ ກິນໃຫ້ເບິ່ງແດ່ນີ້ ກິນແລ້ວເຮັດແບບແຊບໆເດີ ກິນແບບມີຄວາມສຸກເດີ ກິນແລ້ວຢ່າໃຫ້ແບບໂສກເສົ້າເດ້ ບໍ່ເອົາເດ້. ເອີ ກິນແລ້ວໃຫ້ມີຄວາມສຸກ ກິນແລ້ວຍິ້ມນຳ ຍິ້ມນຳ. ເອີ ເອົາ ນີ້ໆ ມັນຄືຫຍັງນີ້? ນີ້ໃສ່ມືນີ້ເບິ່ງຫາ ໃສ່ບ່ວງມືເຈົ້ານີ້. ນີ້ ເອົາບາດນີ້ ໃຫ້ຊະລະ. ໂອ້ຍ ເອົາ ຫັ້ນແຫຼະເນາະ. ໂອ້ຍ ຂອບອົກຂອບໃຈທາງແມ່ປ້າເພິ່ນຫຼາຍພີ່ນ້ອງເອີຍ ເອົາໄວ້ກິນບາດນີ້. ຫຼາຍມື້ອີກດອກ ແຕ່ວ່າບໍ່ ອັນນີ້ໃຫ້ກິນພໍສົມຄວນເດີນ້ອງຮັງເດີ. ມື້ລະສອງກ່ອງ ທີ່ສາມກ່ອງກໍໄດ້ ຢ້ານວ່າກິນຫຼາຍ ຢ້ານວ່າມັນເປັນນົມອັນນີ້ແດ່. ຈັກຊິຊື້ນົມຫຍັງມາພີ່ນ້ອງເດີ ເນັ້ນເອົານົມປ່ຽວນະ ກັບນົມນີນ່າເນາະ ເປັນນົມແບບບໍ່ໄດ້ຄ່ອຍປ່ຽວໂຕນີ້ນີ້. ກິນໄດ້ເບິດຫັ້ນແຫຼະ ຄືວ່ານະ ນົມປ່ຽວນີ້ມັນເປັນນົມກິນແລ້ວລະບົບຂັບຖ່າຍ. ກິນນ້ຳນີ້ເດີ. ກິນນ້ຳນີ້ເດີ ລຸງກິນນ້ຳນີ້ເດີ. ບໍ່ ນີ້ຄໍນີ້ເດີ ນີ້ ນີ້. ແອມ ວ້າວ ເອົາ ໂອ້ຍ ນີ້ ນີ້ ເອີ ກິນຕົ້ມໄຂ່ມື້ເຊົ້ານີ້ເນາະ. ໂດຍ. ກິນຕົ້ມໄຂ່ແລ້ວກໍນອນ ແລ້ວກໍຕື່ນນອນ. ລອຍໄປອີກຢູ່ບໍ່ມື້ນີ້? ລອຍໄປແຫຼະ ພຸ້ນກໍໄປ. ມື້ເຊົ້ານີ້ໄດ໋? ໂດຍ ລາວໄປຫຼິ້ນຢູ່ເຮືອນແມ່ຍ່າ. ປໍ ຍ່າງໄປຜູ້ດຽວນະ? ໂດຍ. ບໍ່? ໄປຫາໝູ່ລາວ. ອໍ ມີໝູ່ເວີຍ ມີ ບໍ່ມີສ່ຽວລະ? ລູກ ທັງລຸງເຮົາ. ເປັນຜູ້ຍິງບໍ່? ໂດຍ. ໂອ້ ຕິດຜູ້ສາວແຕ່ນ້ອຍແທ້ ນີ້ນະ. ໂອ້ ນີ້ວາງໄວ້ນີ້. ໄປຫາຜູ້ສາວເນາະ. ໂດຍ. ໂອ້ ຜູ້ສາວແຕ່ນ້ອຍແທ້. ໄປຮອດເຮືອນພຸ້ນ ວ່າເຮືອນແມ່ຍ່າເຈົ້າພຸ້ນບໍ່? ໂດຍ. ໄກເຕີບເດ້ເນາະ. ໄກແຫຼະ ລາວໄປ ອໍ ຍ່າງໄປ. ລາວເຄີຍໄປນຳພໍ່ ລາວກໍໄປ. ເອີ ບາງເທື່ອບາງທີກໍຄືຄິດແບບວ່າບໍ່ເຫັນແມ່ຢູ່ເຮືອນນີ້ ຄິດວ່າແມ່ໄປພຸ້ນນີ້ ຍ່າງໄປຄົນດຽວນີ້ພໍແຮງໄດ໋ນີ້ເນາະ. ໂດຍ. ຄົນໃນບ້ານນີ້ແບບເດັກນ້ອຍ ລາວໄປສົ່ງຢູ່ເຮືອນນີ້ຕະຫຼອດ ລາວໄປອີກ. ເອີ. ລາວໄປສົ່ງກໍລາວ ພາລະກໍໄປຕາມຫາລາວອີກ. ລາວໄປສົ່ງຊ່ອຍເຮົາ ນ້ອງແມ່ສາກໍໃຫ້. ເອີ. ເພາະເຈົ້າບັດຍາກອັນນີ້ຜູ້ນີ້ແຫຼະເນາະ. ໂດຍ ມັນຊິຕົກແຕກແລ້ວລູກ. ກິນ ກິນ ລັກ ລັກ. ບໍ່ຫຼິ້ນ ບໍ່ຫຼິ້ນ. ນີ້ກິນນົມນີ້ ໃຊ້ນົມຢູ່ຂ້າງຫຼັງນະ ກິນນົມຢູ່. ໂອ້ ເນາະ ເບິ່ງພີ່ນ້ອງ. ເອົາລະ ດຽວຈັດແຈງເອົາໄວ້ເນາະ. ເອົານີ້ ກິນນົມນີ້ ກິນແມ່ນີ້ ບໍ່ກິນນີ້ລຸງກິນໄດ້ນີ້ ຍັງຫິວເຂົ້າຢູ່ນີ້ ເບິ່ງ. ຄ່ຳກ່ອນ ໄຫວລະ ແສບທ້ອງ. ແຊບເນາະ. ກິນໝູ່ລາວກ່ອນພີ່ນ້ອງເອີຍ. ເອົາ ກິນໃຫ້ລາວເບິ່ງໜ້າກ່ອນ. ກິນຊ້າເລີເຈົ້າເລີ ຜູ້ໃຫຍ່ກິນບໍ່ຄືເດັກນ້ອຍເດ້. ຂ້ອຍກິນນີ້ຄຳດຽວນີ້ເບິດເລີຍເດ້ນີ້. ນີ້ເຫັນບໍ່ນີ້ ບາດລະສີ່ບາດຫ້າໂລດເດ້ ຂ້ອຍເຫັນ. ເອົາ ລອງເບິ່ງທາງນີ້ກ່ອນ ເປັນຈັ່ງໃດເນາະ. ນອນໃນທາງນີ້ກະ ອາກາດກະເລີ່ມຮ້ອນເອົ້າເນາະ. ມາ ມາ ຂໍ ອໍ ເຫັນຕັ້ງແຕ່ມາ ມີຄັ້ງນີ້ເດ້ນີ້ ແບ່ງໃຫ້ນະ. ໂອ້ ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈ ຂອບໃຈ. ໃຫ້ແມ່ນຳພຸ້ນ ໃຫ້ແມ່ນຳ ຈົກໃຫ້ແມ່ນຳຢູ່ຫະ. ລັກ. ຄັນເວົ້າແມ່ນີ້ແນວໃດເກາະ? ເປະ. ເປະບໍ່? ໂດຍ. ເປະ ເປະ ໃຫ້ເປະ ໃຫ້ເປະພຸ້ນ ພຸ້ນ ພຸ້ນ ເຈົ້າແບມືມາ. ນີ້ ນີ້ ນີ້. ໂອ້ ໃຫ້ເນາະ. ໂອ້ ເຈົ້າວ່າຂະໜົມບໍ່ແຊບບໍ່ຈັກ. ບໍ່ຫຼິ້ນເດີ. ເອົາ ພໍລະ. ເກັບໄວ້ກ່ອນ. ນົມເບິດເກືອບກ່ອງໜຶ່ງແລ້ວພີ່ນ້ອງ. ຄືແບບນີ້ໃຊ້ທ້ອງກະເຄາະເບິ່ງເດີຫະ. ເອົາ ນ້ຳ ແຊບ. ບໍ່ກິນຊ້ຳ. ມັນຊິເຫ່ຍຫາເກັບໃນນົມເຮົາ. ໂອ້ ເນາະ ນີ້ເລີຍ ໄປ ກິນຢູ່ນຳ ກິນແບບມີຄວາມສຸກເດີ. ກິນຫຼັບຕານຳ ກິນແລ້ວກໍຍິ້ມນຳເດີ. ກິນໃຫ້ນະ ບໍ່ເອົາໄດ໋ ກິນນຳ ກິນນົມນະ ກິນກັບນ້ຳຫູນ້ຳຕານີ້ ບໍ່ເອົາໄດ໋. ໂອ້ ມັກລອຍໄປແລ້ວເພິ່ນນີ້ເນາະ. ໂອ້ ລອຍໄປຕະຫຼອດເລີຍ. ໃຫ້ດີນີ້ເນາະ. ເອົາ ຄຶ້ມໆ ຄືເກົ່າມື້ນີ້ກໍເນາະ ແຕ່ວ່າມື້ຄືນນີ້ ລົມແຮງ. ຝົນຕົກລົງ ແຕ່ວ່າຕົກບໍ່ຄ່ອຍແຮງປານໃດ. ລົມແຮງແລ້ວ ມື້ຄືນນີ້ບໍ່? ໂດຍ. ແລ້ວວ່າຝົນຕົກຢູ່ເດ້ມື້ຄືນນີ້. ຝົນຕົກບໍ່ຫຼາຍປານໃດ. ໄປເດີ ເດີ ມັນຊິຕົກເດີ ບໍ່ດິນເດີ. ປ້າລຸງລາວເອົາເຈົ້າໄວ້ນະ ນຳປ້າລຸງນີ້ແຫຼະ ນີ້ ເພາະມັນເບິດແລ້ວ ໂຍນ ຍັງ ຍັງ ເຫຼືອໜ້ອຍໜຶ່ງ. ກິນເບິດແລ້ວໂຍນຖິ້ມໂລດເນາະ. ໂອ້ ເນາະ ຄົນເຮົານີ້ກະ ຫອມແກ້ມນ້ອງບໍ່ບາດນີ້? ເອົາເຮັດໃສ່ ເອົາໄປຫອມໝູ່ບາດນີ້. ໂອ້ຍ ພຸ້ນນະວ່າເຮີ້ຍ ໄດ້ເລີຍ ຫັ້ນນີ້ເອົາ ຫອມແກ້ມພຸ້ນ. ແພງນ້ອງ ໂອ້ຍ ນ້ອງນອນໄປກວນລະບາດນີ້. ເອົາ ຫອມໆ ເທີ ອ່ອນຊອນເດ້. ເອີນ ຫອມແກ້ມຕະຫຼອດ. ມັນຫອມເວີຍ. ນີ້ ນີ້ ຫອມນີ້ ນີ້ ດຽວ ຫອມແນວນະ ອັນໃດນີ້. ເອົາ ຫຍັບມາ ຫຍັບມາ ດຽວຊິຕົກນະ ຫຍັບມາພີ້ ມາກິນນົມພີ້ມາ. ກິນນົມບໍ່ຈັກທາງນີ້ກະເນາະ. ໂດຍ. ເອົາ ລາວນອນເດ້ກິນນີ້ເນາະ ໄປກວນລາວ. ໂດຍ ລາວນອນ. ສ່ອງເບິ່ງໃຜ ສ່ອງຜູ້ສາວບໍ່? ສາວມາອາບນ້ຳນັ້ນ. ໂອ້ຍ. ສາວມາອາບນ້ຳ ຈີ້ໄປບໍ່ໄດ້ພີ່ນ້ອງເອີຍ. ເອົາ ສາວນ້ອງຮັງ ຫຍັບມານີ້ກ່ອນ ຫຍັບມານີ້. ດຽວຝາກມົກຂອບໃຈທາງອັນແມ່ປ້າເພິ່ນແດ່ເດີ ທີ່ໄດ້ຊື້ນົມມາໃຫ້ລູກຫັ້ນແຫຼະເດີ. ໂດຍ. ເອົາອວຍພອນອວຍໄຊໃຫ້ທາງແມ່ປ້າເພິ່ນໄດ້ຮັບຮູ້ແດ່ເນາະ. ຂອບບຸນຂອບຄຸນທາງແມ່ປ້າຫຼາຍໆເດີ ຂໍໃຫ້ແມ່ປ້າຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເດີ ສາທຸ. ແລ້ວກໍຂອບຄຸນອ້າຍນຳ ເປັນສະພານບຸນໃຫ້ນ້ອງ ບໍ່ປະບໍ່ຖິ້ມກັນ ຈົນເຖິງມື້ນີ້ ຂອບໃຈຫຼາຍໆ ຖືວ່າຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ຂໍໄປໃສມາໃສໃຫ້ສຳລອດປອດໄພເດີ ສາທຸ. ເອົາ ໂອເຄ ເອົາໄມ້ມາໃຫ້ອ້າຍແດ່ບາດນີ້ ຫິວນົມແລ້ວຫາທາງນັ້ນເນາະ. ເອົາ ຄົນເກັ່ງ ຄົນດື້ ຄົນມຶນບໍ່? ເຮີ້ຍ ຊິມາຮ້ອງໃຫ້ອີກບາດນີ້ ອີ່ມເລີຍ. ບາຍບາຍເດີ ກັບກ່ອນບາດນີ້. ເອົາ ຫາແລ້ວນ້ອງຮັງເດີ ຈັດແຈງເດີ ໄປວຽກຕໍ່ອີກກ່ອນ ພຸ້ນແຫຼະ ດຽວອັນນັ້ນຊິມາຢ້ຽມຢາມໃໝ່. ໃສ ຂອບໃຈກ່ອນແຫຼະ ຂອບໃຈປ້າກ່ອນນີ້ ຂອບໃຈ ຂອບໃຈແມ່ຕູ້ກ່ອນນີ້. ຂອບໃຈລະ ຂອບໃຈ. ໄປ ຫັ້ນແຫຼະເນາະ ວ່າການຈັດແຈງເອົາບາດນີ້ ໄປເດີ. ໂດຍ ສະບາຍດີ. ບາຍບາຍ. ບາຍບາຍລຸງ ບາຍລຸງ ບາຍລຸງ. ພີ້ລະວ່າ ເອົາ ຫັ້ນແຫຼະເນາະ. ກິນນີ້ກະອັນອ້າຍລາວພີ່ນ້ອງເນາະ ມາອາບນ້ຳ ພາລູກມາອາບນ້ຳ ເປັນລຸງພີ່ນ້ອງເນາະ ຄັນຊິເວົ້າກະລູກຜູ້ຍິງຫັ້ນແຫຼະ. ເອົາເນາະ ກະຖືວ່າເຫັນພາບນຳກັນແລ້ວກະ ໂອ້ ດີໃຈນຳມື້ນີ້ພີ່ນ້ອງເນາະ ທາງພະລັກນ້ອຍໄດ້ນົມ ໄດ້ເຂົ້າຕົ້ມຂະໜົມກິນມື້ນີ້ກະພີ່ນ້ອງເນາະ ພໍໄດ້ອັນບັນເທົາຄວາມຫິວ ຄັນຊິເວົ້າກັບພີ່ນ້ອງເນາະ. ຄັນວ່າຄວາມຫິວມານີ້ກະເດັກນ້ອຍມັນກະດຶງມານີ້ ຄັນວ່າມັນໄປເປັນແລ້ວ ມັນບໍ່ຢາກຄ່ອຍຢູ່ເຮືອນຢູ່ຊານພີ່ນ້ອງ ມັນຢາກໄປຕະຫຼອດ ໄປຫາດິນນຳໝູ່ຄູ່ໄດ້ ເພື່ອໄດ້ຢູ່ໄດ້ກິນເນາະພີ່ນ້ອງເນາະ. ເອົາເນາະ ມີແຕ່ວ່າກະຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ປ້າເນາະ ຈາກຝັ່ງໄທເດີເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພເນາະ ໄຂ້ເຈັບກະບໍ່ໃຫ້ມາບຽດມາທັດເດີເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈ ຄິດຫຍັງທຳຫຍັງກະຂໍໃຫ້ມີແຕ່ຜົນດີເນາະ ສິ່ງດີໆເຂົ້າມາໃນຊີວິດ ແລະ ກະໃນຄອບຄົວຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເດີເນາະ. ໂດຍ ເອົາ ຫັ້ນແຫຼະເນາະ ບໍ່ແຊງລາໄປກ່ອນ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ພຸ້ນລະ ຢູ່ບ້ານຂອງທາງນ້ອງໃຈດີເນາະ ໄປຕິດຕາມເບິ່ງນຳກັນ ເພາະວ່າອີກມື້ນີ້ໜ້າຈະປະກອບເສົາ ມື້ອື່ນມື້ຮືນກໍກະກຽມຍໍແລ້ວພີ່ນ້ອງເນາະ. ໄປຕິດຕາມເບິ່ງນຳກັນທາງນັ້ນກະ.